ເອົາ ມາຊ່ອຍພໍ່ລຸງເນາະ. ຄັ້ງກ່ອນມາດຳຊ່ອຍເພິ່ນມື້ໜຶ່ງເນາະ ມື້ນີ້ມາດຳອີກ ຊ່ອຍອີກ. ນ້ອງກວາງ ເບິ່ງບໍ່ໃສ່ເສື້ອແຂນຍາວ ນຸ່ງສົ້ງແຂນສັ້ນ ເສື້ອແຂນສັ້ນ. ໂອ້ ແດດກະແດດມື້ນີ້ ຮ້ອນກະຮ້ອນ. ນີ້ກ້າເພິ່ນເນາະ ກ້າບໍ່ພໍນາ ພໍ່ພີ່ນ້ອງເອີຍເນາະ. ທາງປ້າກະໄປຫາຢືມຫາຂໍ. ຫຼັງຈາກດຳນາຊ່ອຍປ້າ ຂຶ້ນມາກິນໝາກຫຍັງນີ້? ນາວ. ໝາກນາວ. ໂອ້ ໝາກມ່ວງ. ມາເດີພໍ່ແມ່ພີ່ນ້ອງເອີຍ ກິນສົ້ມລອບທ່ຽງ. ເອົາ ລອງກິນເບິ່ງດູ ກວາງ. ເບິດໝາກເລີຍ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບີດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເນາະ ພີ່ນ້ອງເນາະ. ກະຫຼາຍມື້ແລ້ວ ພໍ່ແມ່ພີ່ນ້ອງເອີຍ ຖືວ່າທາງສາວນວນກະບໍ່ໄດ້ເອົາຄລິບລົງເນາະ ເພາະວ່າ ຄືວ່າຫັ້ນແຫຼະ ບໍ່ຮູ້ວ່າຊິໄປທາງໃດ ພີ່ນ້ອງເອີຍເນາະ. ໄດ້ລະ 4-5 ມື້ເນາະ ທີ່ວ່າທາງສາວນວນກະບໍ່ໄດ້ທຳຄລິບທຳຫຍັງລົງ. ກະຄືວ່າຫັ້ນລະ ຊ່ອງຢູທູບມັນກະບໍ່ຄືເກົ່າຄືເດີມເນາະ ພີ່ນ້ອງເນາະ. ຄືຊຸມື້ນີ້ເນາະ ຖ້າໄປເຂດໃກ້ນີ້ກະບໍ່ມີແລ້ວ ພີ່ນ້ອງເອີຍ ມີແຕ່ຖ່າຍທົ່ວໄປ ຫຼືວ່າທຳມະຊາດນີ້ແຫຼະເນາະ. ເພາະວ່າສາຍບຸນຊຸມື້ນີ້ກະຕ້ອງມີຜູ້ຫຼັກຜູ້ໃຫຍ່ ຫຼືວ່າເສັ້ນທາງທີ່ວ່າໄກຫັ້ນລະເນາະ ທີ່ຕ້ອງເດີນໄປ. ອີກຢ່າງກະຄືທາງສາວນວນນີ້ກະລົດໃຫຍ່ກະບໍ່ມີເນາະ ມີພຽງແຕ່ລົດຈັກ ມັນກະບໍ່ສາມາດແບບວ່າເດີນທາງໄປໄກໄດ້ ພີ່ນ້ອງເອີຍ. ກະເລີຍຢູ່ວົນວຽນຢູ່ແຖວນີ້ເນາະ ກະຄືນານໆທີເນາະ ທີ່ວ່າເຮົາເຄີຍໄປຊ່ອຍໄປຫຍັງກະນານໆທີໜຶ່ງ ກະບໍ່ໄດ້ສູ່ໄປ ພີ່ນ້ອງເອີຍ. ມື້ນີ້ກະວ່າຊິຕຽມໂຕເນາະ ກຳລັງຊິອອກໄປພຸ້ນລະ ທົ່ງໄຮ່ທົ່ງນາເນາະ. ທາງປ້າເນາະ ທາງເອື້ອຍ ທາງສາວນວນເດ້ ເພິ່ນໂທມາບອກວ່າ ຖ້າຢາກໄດ້ເປັດເນາະ ໄປລ້ຽງວ່າຊັ້ນ ໃຫ້ອອກໄປເອົາວ່າຊັ້ນເນາະ. ຕ່າງອອກໄປເອົາເປັດ ແລ້ວກະໄປຫຼິ້ນນຳເພິ່ນແດ່ເນາະ ພີ່ນ້ອງເນາະ. ບໍ່ຮູ້ວ່າເພິ່ນດຳໄຮ່ດຳນາແລ້ວແລ້ວບໍ່ ຫຼືວ່າແນວໃດເນາະ ຢູ່ທົ່ງໄຮ່ທົ່ງນາພຸ້ນລະ ພີ່ນ້ອງເອີຍ. ຈັ່ງໃດກະພຸ້ນລະ ໄປຕິດຕາມຮັບຊົມ ໄປເບິ່ງຢູ່ທົ່ງໄຮ່ທົ່ງນາບາດນີ້ເນາະ ວິວຢູ່ທົ່ງໄຮ່ທົ່ງນາພຸ້ນລະ ພີ່ນ້ອງເອີຍ. ຈັ່ງໃດກະຝາກແມ່ພີ່ນ້ອງ FC ເດີ ປ້າລຸງເນາະ ທີ່ວ່າຍັງຮັກແພງທາງສາວນວນກະຢ່າລືມກົດໄລກົດແຊ ແລ້ວກົດຕິດຕາມໃຫ້ທາງສາວນວນແດ່ເດີ ພໍ່ພີ່ນ້ອງເອີຍ ພໍມີກຳລັງໃຈສູ້ຕໍ່ເນາະ. ຊຸມື້ນີ້ກະແທບຢາກທໍ້ແຫຼະ ພີ່ນ້ອງເອີຍເນາະ ກະບໍ່ຮູ້ວ່າຊິເຮັດຫຍັງ. ການຕາມຄລິບກະຄືເວົ້າຫັ້ນແຫຼະ ຫຼາຍຜູ້ຫຼາຍຄົນກະບໍ່ໄດ້ໄປນີ້ກະຫຼາຍຄົນເນາະ ທີ່ວ່າຢຸດຫັ້ນລະ ພີ່ນ້ອງເອີຍ ເພາະວ່າຕ້ອງໄປໄກເນາະ ເຮົາອີກຢ່າງກະລົດຈັກຄືເວົ້າຫັ້ນແຫຼະ ມັນໄປໄກບໍ່ໄດ້ ພີ່ນ້ອງ. ຊຸມື້ນີ້ທາງສາວນວນກະຍັງຄິດຢູ່ວ່າຊິເລີ່ມເຮັດທຸລະກິດໂຕເອງ ແຕ່ວ່າບໍ່ແມ່ນທຸລະກິດແບບຍິ່ງໃຫຍ່ດອກເນາະ ທຸລະກິດແບບວ່າຫາອາຊີບເສີມບໍ່ ຈັ່ງຊີ້ເນາະ ຫາໝູຫາຫຍັງມາລ້ຽງຫັ້ນແຫຼະ ຄິດຢາກລ້ຽງຢູ່ ພີ່ນ້ອງເອີຍ. ແຕ່ກະເບິ່ງຕົ້ນທຶນຕົ້ນຮອນເຮົາເນາະ ມັນຊິສູ້ໄຫວບໍ່ເນາະ ຫຼືວ່າຊິໄດ້ສ່ຳໃດ ອັນນີ້ກະຍັງບໍ່ຮູ້ ພີ່ນ້ອງເອີຍ. ເອົາ ແລກໆກະເອົາເປັດມາລ້ຽງກ່ອນເນາະ ເອື້ອຍເພິ່ນກະໃຫ້ຟຣີມານີ້. ທາງສາວນວນກະຊິອອກໄປນາ ພີ່ນ້ອງເອີຍ ຊິໄປຫານຸ່ງເສື້ອນຸ່ງແພ ຕຽມອອກໄປນາບາດນີ້ເນາະ. ສຳລັບຄລິບນີ້ກະໄປລຸ້ນໄປຊົມຢູ່ທົ່ງໄຮ່ທົ່ງນາເນາະ ພີ່ນ້ອງເນາະ. ໂດຍ. ຕອນນີ້ກະກຳລັງໄຖນາເນາະ ພີ່ນ້ອງເອີຍ ໄຖນາ ເຮົາກະເກັ່ງໆເນາະ ລາວດຳໄຮ່ດຳນາ ໄຖຄາດ ເມື່ອຍແທ້ໆເດ້ ພີ່ນ້ອງເອີຍເນາະ ເພື່ອຊິໄດ້ອັນເມັດເຂົ້າແຕ່ລະໜ່ວຍນີ້ ໂອ້ຍ ໂຄດລຳບາກເລີຍລະເນາະ. ໄຖຫຸດໄຖຫຍັງ ຈັບລົດຖອກລົດໄຖນີ້ກະເມື່ອຍລະ ປວດຕົນປວດໂຕແຕ່ລະມື້ ໂອ້ ແດດກະແດດ ພີ່ນ້ອງເອີຍ ມື້ນີ້ ໂອ້ ທັງແດດທັງອ້າວ. ຄ້າຍໆຝົນຊິຕົກນີ້ລະ. ທາງສາວນວນກະຄືວ່າແຫຼະ ຊ່ວງນີ້ຖ້າວ່າແຂ້ງແດດຫຼາຍ ຕອນນີ້ລຸງກຳລັງໄຖນາເນາະທຸກຄົນເນາະ ບໍ່ຄ່ອຍແຂງແຮງ ດຳຕາກະເນາະ ມື້ສຸດທ້າຍເນາະ ລາວໄຖຄາດ ເພາະວ່າເພິ່ນໃກ້ຊິແລ້ວແລ້ວ ມື້ນີ້ກໍເລີຍ ມາລຳຊອຍ ຫຼັງຈາກລຳຊອຍແລ້ວກໍຄືຊິກັບເນາະ ມາເອົາເປັດນ້ອຍພີ່ນ້ອງເອີຍ. ຕອນນີ້ນ້ອງກວັກກຳລັງດຳນາຊອຍປ້າພຸ້ນໄລຍະໜຶ່ງເດ້. ເພິ່ນຊ້ຳນາສຸດທ້າຍເນາະ ໄຮ່ສຸດທ້າຍແມ່ນຢູ່ບ່ອນພຸ້ນລະເນາະ ທາງພໍ່ລຸງລາວສ້ອມພຸ້ນລະ. ນ້ອງກວັກ ຍັງດຳນາອ້ອມເຈົ້າຂອງ ນ້ອງກວັກກໍໄດ້. ເຮັດໄປທົ່ວທີບແລ້ວບັດນີ້. ໂອ້ ນ້ອງຈິກກະເອົານ້ຳເຊີຍຢູ່. ໂດຍ ເອົາ ມາຊ່ອຍພໍ່ລຸງເນາະ. ຄັ້ງກ່ອນມາດຳຊ່ອຍເພິ່ນມື້ໜຶ່ງເນາະ ມື້ນີ້ມາດຳອີກ ຊ່ອຍອີກ. ນ້ອງກວັກ ແບບບໍ່ໃສ່ເສື້ອແຂນຍາວ ນຸ່ງສົ້ງແຂນສັ້ນ ເສື້ອແຂນສັ້ນ. ໂອ້ ແດດກະແດດມື້ນີ້ ຮ້ອນກະຮ້ອນ. ບໍ່ໄດ້ລົງນຳເພິ່ນມື້ນີ້ ມານັ່ງເບິ່ງ ໃຫ້ນ້ອງກວັກຊ່ອຍລຸງ. ນີ້ກະເພິ່ນເນາະ ກະບໍ່ພໍນາ ພໍ່ພີ່ນ້ອງເອີຍເນາະ. ທາງປ້າກະໄປຫາຢືມຫາຂໍ ຫວ່ານກະບໍ່ພໍນາບາດນີ້ເນາະ ເຂົ້າປູກບໍ່ພໍນາ. ທີ່ທາງນີ້ທາງນ້ອງຈິກ ຈິກເຮັດຫຍັງອັນນີ້ ນ້ຳຍັງບໍ່ຢຸດຢູ່. ໂອ້ ຜູ້ເປັດແຕກຕື່ນມາແລ້ວອີ່ຫຼ້າ. ພໍແລ້ວ ພໍແລ້ວ. ໂອ້ ທາງປ້າກໍລ້ຽງເປັດລ້ຽງໄກ່. ພໍ ພໍ ພໍແລ້ວ. ໂອ້ ໝາກນາວລາວພຸ້ນ ວ້າ ລົກກໍດີ ພີ່ນ້ອງເອີຍ ພຸ້ນ ນາວເນາະ. ເປັດນ້ອຍແລ້ວ ຕ້ອງສ່ອງເບິ່ງກ່ອນ. ເປັດນ້ອຍນີ້ເນາະ. ທາງນີ້ພໍ່ລຸງລາວລູກນ້ຳນຳໜອງ ໃສ່ຕະກ້າ. ຕາດ ທາງລາວກໍສ່ອງເທນາບາດ ໜອງຜັກກະເສກນ້ຳໄປ ພີ່ນ້ອງເອີຍ. ຜູ້ ປ້າ ກຳລັງຂຶ້ນພູລຸອາລາງຢູ່ນີ້ເນາະ. ປ້າ ໜໍ່ໄມ້ລາວ ປະລຸປະລູຢູ່ ພີ່ນ້ອງເອີຍເນາະ. ໜໍ່ໄມ້ບົງບານເນາະ. ຍັງຍິງບາດນີ້ ຢ່າເລີຍ. ເມື່ອຍເລີຍ ເຫັນບໍ່? ສູ້ແດດສູ້ນັ້ນປານໃດໄດ໋. ທາງນ້ອງກົບເພິ່ນກໍບໍ່ເຄີຍເຮັດໄຮ່ເຮັດນາ ພີ່ນ້ອງເອີຍ. ມາຊ່ອຍປ້າລຳເທື່ອ ເມື່ອຍບໍ່ໄຫວ. ໂອ້ ດຳຜູ້ດຽວບາດ. ຫຼັງຈາກດຳນາຊ່ອຍປ້າ ຂຶ້ນມາກິນໝາກຫຍັງນີ້? ນາວ ໝາກນາວ. ໂອ້ ມ່ວງ ມາເດີພໍ່ແມ່ພີ່ນ້ອງເອີຍ ກິນສົ້ມຮອບທ່ຽງ. ເອົາ ລອງກິນເບິ່ງດູ ກວກ ເບິດໝາກເລີຍ. ມີສົ້ມມີຫຍັງອະ. ແຊບບໍ່? ບໍ່ສົ້ມບໍ່? ເຮັດໜ້າຕາເສີຍ. ສົ້ມ. ໂອ້ໂຫ ດຳນາບໍ່ແລ້ວ ມາກິນອັນສົ້ມເສີຍ ແຮງຂະໜາດ. ໂອ້ ໂອ້ ທາງນັ້ນຍັງດຳນາຢູ່ ຍັງບໍ່ແລ້ວໜ້ອຍໜຶ່ງທຸກຄົນເອີຍເນາະ. ພວກເພິ່ນກໍເລີຍລ້າງຕົນລ້າງໂຕມາກິນສົ້ມກ່ອນ. ນີ້ພໍ່ແມ່ພີ່ນ້ອງເອີຍເນາະ ທາງສາວນວນກະເອົາມາທີ່ຮຽບຮ້ອຍແລ້ວ ເປັດຫ້າໂຕ ພີ່ນ້ອງເອີຍເນາະ. ມາຮອດເຮືອນທີ່ຮຽບຮ້ອຍເນາະ ຍັງບໍ່ໄດ້ບົວລະບັດແປງບ່ອນຢູ່ບ່ອນເຊົາເພິ່ນເນາະ. ໃຫ້ເພິ່ນຢູ່ກ່ອນ ເພິ່ງຈະມາຮອດນີ້ໄດ້ຫ້າໂຕເນາະ. ທາງເອື້ອຍເອົາໃຫ້ມາລ້ຽງ ພີ່ນ້ອງເອີຍເນາະ ລອງລ້ຽງເບິ່ງ ກະຫຼາຍເດືອນເຕີບຫັ້ນລະ ກວ່າຊິໃຫຍ່ເນາະ. ມື້ນີ້ກໍບັນຍາກາດແດດຮ້ອນ ພີ່ນ້ອງເອີຍເນາະ ມາຮອດເຮືອນຮອດຊານທີ່ຮຽບຮ້ອຍ. ໂອ້ ຕົ້ນໝາກຫຸ່ງທາງສາວນວນກະຊິບວມນ້ຳແລ້ວ ພີ່ນ້ອງເອີຍເນາະ ຝົນຕົກໜັກໆ ຊ່ວງໜຶ່ງນະເນາະ ນີ້ ໃບເດືອງນີ້ກະໝາກກະລົກໆ ແຕ່ວ່າໃກ້ຊິນັ້ນແລ້ວລະເນາະ ໃກ້ຊິບວມນ້ຳແລ້ວລະ. ສຳລັບຄລິບນີ້ກໍຝາກພໍ່ແມ່ພີ່ນ້ອງເດີ FC ປ້າລຸງເບິດສູ່ຜູ້ສູ່ຄົນນັ້ນລະ ພີ່ນ້ອງເອີຍ ຢ່າລືມກົດໄລກົດແຊ ແລ້ວກໍກົດຕິດຕາມໃຫ້ທາງສາວນວນນີ້ເດີ ພໍ່ແມ່ພີ່ນ້ອງເອີຍ ພໍມີກຳລັງໃຈສູ້ຕໍ່ເນາະ ແລ້ວກໍທຳຄລິບລົງໄປເລື້ອຍໆ ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວເນາະ ຂໍຂອບຄຸນຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະກໍຮັບຊົມ ຂໍກ່າວຄຳວ່າສະບາຍດີ.